ຊິຊອຍຈຸທຸກຄົນເອີຍມື້ນີ້. ແຂນອັນຕັນຢູ່ເນາະ. ນີ້ ໂອ້ ຊິ້ນສ່ວນທີ່ເຮົາຊິຈຸນະທຸກຄົນເອີຍ ມີຄົບເບິດນະໃນນີ້ເນາະ. ກິນຊອຍຈຸທຸກຄົນເອີຍມື້ນີ້ນະ. ນີ້ສູດເດັດມັນ ບໍ່ ບໍ່ ອັນຮຽບຮ້ອຍແລ້ວນະທຸກຄົນ ເພື່ອຢ່າງນົມຄວັນເນາະ ກໍຖືວ່າໄດ້ຫຼາຍພໍສົມຄວນເຕີບນະ. ໂອ້ ເພິ່ງນີ້ມັນຢູ່ຕາມລະພະແນກເນາະ. ບາດນີ້ໝໍພະແນກລຳລຽງນ້ຳມາ ດູດເອົານ້ຳອອກມາແຕ່ເກສອນດອກໄມ້ອະ ໄປກັບ ໄປເຂົ້າຂະບວນການອັນຄັດແຍກອີກຕ່າງຫາກໄດ໋ ຂະບວນການອັນນັ້ນເຮັດນ້ຳອີກໄດ໋ບາດນີ້. ອັນນັ້ນແມ່ນພວກຜູ້ຍິງ ເຂົາເອີ້ນວ່າ ໄປຫາເອົາດອກໄມ້ ເພິ່ງຜູ້ຍິງແຫຼະບາດນີ້ ເອົາມາແບບວ່າພວກຜູ້ຊາຍນີ້ໄປຫານ້ຳມາແລ້ວໃຫ້ພວກຜູ້ຍິງແຫຼະເຮັດບາດນີ້. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເນາະ. ສະບາຍດີຕອນກາງຄືນນະທຸກຄົນ. ຄືມື້ນີ້ເຮົາກໍຊິອອກໄປໄຕ່ຕາທຸກຄົນເອີຍ ເພາະວ່າທີມງານເຮົາກໍໄດ້ແບ່ງໜ້າທີ່ກັນແລ້ວ. ຄືພານປ່າເພິ່ນກໍໄປໄຕ່ຕາຄົນດຽວເພິ່ນນະເນາະ. ສ່ວນທີ່ເຫຼືອຄືພານມອງກັບບ່າວສັນຍາກໍວ່າຊິໄປລ່ອງເຮືອນະ ຫຼືວ່າກໍພານໂຕກໍໄປນຳກັນ. ແລ້ວກໍຫົວໜ້າໃຫຍ່ເຮົາກັບທີມງານອີກພາກສ່ວນໜຶ່ງກໍຊິໄປຢາມດ່າງທຸກຄົນເອີຍ. ແລະ ມີແຕ່ມາລຸ້ນນຳກັນເນາະ ວ່າມື້ແລງທີມງານເຮົາຊິໝານຫຍັງຢູ່ບໍ່ ເພາະວ່າແຍກກັນໄປເນາະ. ບາງເທື່ອຜູ້ໜຶ່ງບໍ່ໝານກັບຜູ້ໜຶ່ງໝານນະທຸກຄົນ. ແລະ ມີແຕ່ວ່າຕອນແລງ ຫຼືວ່າມື້ເຊົ້າຈັ່ງມາລຸ້ນກັນອີກທີໜຶ່ງເນາະ. ຄືການໄປໄຕ່ຕາໃນມື້ນີ້ກະ ເຮົາກະໄປຄົນດຽວທຸກຄົນເອີຍ ເພາະວ່າຄືເວົ້າຫັ້ນແຫຼະ ກະໄດ້ແບ່ງກັນໄປເນາະ ແຍກຍ້າຍກັນໄປ. ແລະ ຈຸດທີ່ເຮົາຊິໄປໄຕ່ຕານີ້ກະຄືຈຸດເກົ່ານະທຸກຄົນ ຈຸດທີ່ເຮົາໝານແມງລັງລາມໃຫຍ່ ຫຼືວ່າເຮົາໄດ້ແມງລັງລາມໃຫຍ່ຊຸດກ່ອນເນາະ. ເພາະວ່າຈຸດນັ້ນມັນຊິເປັນຊອມນະ ເປັນຊອມທາງທ່ຽວທຸກຄົນເອີຍ ທີ່ວ່າອີ່ຫຍັງກະທ່ຽວນະ ທາງນັ້ນ ເພາະວ່າມັນເປັນທາງທ່ຽວ ເປັນຊອມຫີນເນາະ. ມາແລ້ວ ແລ້ວເຮົາຊິໄປຮອດຈຸດເພິ່ນຈັ່ງວ່າກັນໃໝ່ອີກທີໜຶ່ງ. ໂອ້ຍ ເມື່ອຍທຸກຄົນເອີຍ ປີນຂຶ້ນພູເນາະ. ເຮົາມາຮອດຈຸດທີ່ເຮົາຊິນັ່ງແລ້ວນະທຸກຄົນເອີຍ. ນີ້ຄືທາງທ່ຽວຂອງພວກເນື້ອ ຫຼືວ່າໝາກລັງໜາມ ຫຼືວ່າໝູກະທ່ຽວນີ້ນະທຸກຄົນ. ພຸ້ນ ເຮົາຊິຢູ່ເບື້ອງເທິງພະດານຫີນໃຫຍ່ພຸ້ນເນາະ. ນີ້ ແລ້ວພວກມັນທ່ຽວ ມັນຊິທ່ຽວປະມານນີ້ທຸກຄົນເອີຍ. ນີ້ກໍເປັນທາງທ່ຽວຂອງພວກເນື້ອເດ້ທຸກຄົນເອີຍ. ນີ້ແມ່ນເບິດນັ້ນ ຊອມຫີນໃຫຍ່ຊຸມນີ້. ນີ້ມັນຊິທ່ຽວມານີ້ຕາມທາງເນາະທຸກຄົນເນາະ ຕາມທາງທີ່ມັນເຄີຍທ່ຽວ ຫຼືວ່າທີມງານເຮົາເຄີຍໝານນະ ຫຼືວ່າເຄີຍເຫັນມັນທ່ຽວທຸກຄົນ. ນີ້ ພຸ້ນ ມັນຊິທ່ຽວມາແຕ່ຊອມຫີນໃຫຍ່ຕົວນັ້ນເນາະ ພຸ້ນ ທາງເບື້ອງນັ້ນທຸກຄົນເອີຍ ກັບຊອມນ້ອຍຕົວນີ້ນີ້. ບາງເທື່ອມັນກໍພາຊອມນ້ອຍ ຊອມກາງເນາະທຸກຄົນ. ບາງເທື່ອມັນກໍມາເທິງໆ ຄືຕອນເຮົາໝານໝາກລັງໜາມໃຫຍ່ ເຮົາໝານເບື້ອງເທິງນະທຸກຄົນ. ເພາະວ່າມັນທ່ຽວທາງເທິງ ເພາະບາງເທື່ອກໍທ່ຽວທາງເທິງ ບາງເທື່ອມັນກໍທ່ຽວທາງລຸ່ມເນາະ. ມັນມາໄດ້ເບິດສອງທາງ ບໍ່ວ່າຊິທາງລຸ່ມຫຼືທາງເທິງ. ບາງເທື່ອມັນກໍເຂົ້າມາຊອຍກາງນີ້ເນາະທຸກຄົນເນາະ. ແລະ ມີແຕ່ເຮົາຊິຂຶ້ນໄປຢູ່ເທິງບາດນີ້. ເຮົາກໍຂຶ້ນມາຮອດເທິງຮຽບຮ້ອຍນະທຸກຄົນ. ນີ້ຄືຈຸດທີ່ມັນເຄີຍເຂົ້າເນາະ. ບາງເທື່ອມັນກໍມາຕາມຮ່ອມກາງນີ້ນະທຸກຄົນ. ພຸ້ນ ບາງເທື່ອມັນກໍມາແຕ່ທາງ ພຸ້ນ ມັນຊິມາຕາມສາຍນີ້ ນີ້ ນີ້ ຕາມນີ້ກ້ອງຫີນເນາະ. ແຕ່ວ່າມັນເປັນທາງທ່ຽວມັນແຫຼະ ພຸ້ນ ມັນຊິລົງໄປລຸ່ມເລີຍນະ ທາງທ່ຽວມັນເນາະ ເບື້ອງນະ. ເພາະວ່າເຮົາກໍຂຶ້ນມາຮອດເທິງແລ້ວນະ. ນີ້ຈຸດທີ່ເຮົານອນຊຸດກ່ອນເນາະ. ນີ້ປູເຮົາ ນີ້ແຫຼະ ເຮົາຊິນອນຈຸດນີ້ຄືເກົ່າທຸກຄົນເອີຍ. ນີ້ຄືຈຸດທີ່ເຮົາໝານຊຸດກ່ອນນະທຸກຄົນ. ໝານໝາກລັງໜາມໃຫຍ່ ພຸ້ນ ຕົ້ນໄມ້ຕົວນັ້ນເນາະ. ພຸ້ນ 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 ໄກເຕີບເນາະທຸກຄົນ ປະມານ 10 ແມັດໄດ້ເນາະ ຢູ່ໃນນີ້ແຫຼະ. ນີ້ ຕອນນັ້ນທີ່ເຮົາໝານນີ້ ມັນມາທາງເທິງທຸກຄົນ. ພຸ້ນ ມັນມາແຕ່ສາຍນະ ຍ່າງສາດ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 ມານະ ໝາກລັງໜາມ. ທີແລກເຮົາຄິດວ່າໝາກລັງໜາມນ້ອຍ ຫຼືວ່າຕົວຮອນເນາະ. ອັນນີ້ມັນຍ່າງມາໃນຊື່ປະມານພຽງນີ້ ເຮົາເປີດໄຟໃສ່ ເຮົາກໍແຍງຫາສັກພັກໜຶ່ງນະທຸກຄົນເອີຍ. ເຮົາໄປເຫັນພຸ້ນ ເກືອບມັນບິດຫັ້ນນະ ມັນໄປຮອດໝ່ອງເຫງົາໄມ້ໃຫຍ່ເນາະ. ພໍດີເຮົາສວນທັນ ພໍດີເຮົາໝານເລີຍ ໝ່ອງຕົ້ນໄມ້ຕົວນັ້ນ. ມີແຕ່ວ່າເຮົາຊິທຳບ່ອນການຢູ່ການນອນເນາະບາດນີ້. ເຮົາຊິນອນນີ້ເດີທຸກຄົນ. ນີ້ ອູ່ເຮົາກໍປູຮຽບຮ້ອຍເນາະ ໝ່ອງເກົ່າເຮົານີ້ ໝ່ອງເຮົາເຄີຍນອນ ແລ້ວກໍໝ່ອງເຮົາໝານນີ້ເນາະ. ມີແຕ່ວ່າມາລຸ້ນນຳກັນມື້ແລງເດີວ່າ ເນື້ອຊິເຂົ້າເດີ ໝາກລັງໜາມມັນຊິເຂົ້າມາຢູ່ບໍ່. ຖ້າເຮົາມີໂອກາດໄດ້ຍິງກໍຄືວ່າເຮົາໝານເດ້ທຸກຄົນເອີຍ. ນີ້ ໝ່ອງເຮົາຊິພັກຜ່ອນຢູ່ນີ້ແຫຼະ. ນັ່ງພັກຜ່ອນກ່ອນທຸກຄົນເອີຍ ຫຼືວ່ານັ່ງລໍຟັງລະຫັດມັນແຫຼະເນາະ. ເຮົາຊິນັ່ງແລ້ວກະນອນຢູ່ນີ້ແຫຼະ ເບິດຄືນຊອດແຈ້ງພຸ້ນແຫຼະ ບາງເທື່ອເນາະ. ໝານບໍ່ໝານກະຈັ່ງວ່າກັນໃໝ່ເນາະ. ຄັນເຮົາບໍ່ໝານກະມີແຕ່ໄປລຸ້ນນຳທີມງານເຮົາອີກທີໜຶ່ງເນາະ. ຄືພານມອງເພິ່ນຊິໄປລ່ອງເຮືອໄຕ່ຕາແຫຼະກັບທີມງານ ກັບພານປ່າເພິ່ນກະໄປໄຕ່ຕາພຸ້ນແຫຼະ ໝ່ອງຈຸດທີ່ເພິ່ນເຄີຍໄປ. ບາງເທື່ອກະຮອດຖຽງນານ້ອຍ ບາງເທື່ອກະບໍ່ຮອດເນາະ. ສ່ວນຫົວໜ້າໃຫຍ່ເຮົາກໍຄືເວົ້າແຫຼະ ກໍຊິໄປຢາມລາງທຸກຄົນເອີຍ ກັບທີມງານ ຫຼາຍຄົນກໍຫຼາຍແບ່ງກັນໄປນະ ເພາະວ່າເຮົາກໍເຮັດງານກັນເປັນທີມຢູ່ແລ້ວເນາະ ຄືເຫັນຫັ້ນແຫຼະ ແຕ່ລະຄັ້ງຂອງທີມງານຄົນຫາກິນເຮົາກໍຫາກິນຫາຢູ່ກໍປະມານນີ້ແຫຼະທຸກຄົນເອີຍ. ເອົາ ເຮົາຂໍຕົວພັກຜ່ອນກ່ອນທຸກຄົນເອີຍ. ຍ່າງຂຶ້ນມານີ້ກໍເມື່ອຍພໍສົມຄວນເນາະ ເພາະວ່າເຮົາປີນພູເດ້ ກໍໄກພໍສົມຄວນທຸກຄົນເອີຍ. ນອນຕັ້ງແຕ່ທຸ່ມໜຶ່ງນະທຸກຄົນ ຫຼືວ່າ 7 ໂມງ ຈົນຮອດຕີ 2 ເນາະ 5-6 ຊົ່ວໂມງພຸ້ນແຫຼະ ບໍ່ມີຫຍັງເຂົ້າເລີຍທຸກຄົນເອີຍ. ນີ້ງຽບຄັກອັນນີ້ ໂອ້ ມິດໝີ່ສີຊ້ອມນະ ບໍ່ໄດ້ຍິນສຽງຫຍັງພໍດີເລີຍ. ຄືທາງມັນທ່ຽວນີ້ ມື້ນີ້ຄືມັນຊິບໍ່ທ່ຽວເລີຍທຸກຄົນເອີຍ ເພາະວ່າເຮົາຢູ່ນີ້ກໍຫຼາຍຊົ່ວໂມງ ມັນງຽບແລ້ວເນາະ. ມີແຕ່ວ່າເຮົາຊິກັບທັບໄປຫາທີມງານກ່ອນທຸກຄົນເອີຍ. ຢູ່ໄປກໍຄືຊິບໍ່ມີຫຍັງເຂົ້າເລີຍແຫຼະ ເພາະວ່າພານມອງເພິ່ນກໍວ່າເພິ່ນຊິໄປລ່ອງເຮືອໄຕ່ຕາເນາະ ປານນີ້ເພິ່ນຄືຊິມາແລ້ວແຫຼະ ບາງເທື່ອເພິ່ນກໍອາດຊິບໍ່ທັນມາເນາະ. ມີແຕ່ວ່າເຮົາຊິກັບທັບກ່ອນ ມາຫາທີມງານພຸ້ນແຫຼະ. ໄຕ່ຕາເບິ່ງອີເຫັນກໍບໍ່ພໍ້ນະທຸກຄົນເອີຍ ໄຕ່ຕາມານຳທາງເນາະ. ຄືງຽບຄັກແທ້ມື້ນີ້ ໂອ້ ບໍ່ມີຫຍັງອອກບໍ່? ທີມງານເຮົາໄປຢາມລາງໝານໄຄຕິ ບໍ່ໝານທາງໂຄກກະໝານທາງນ້ຳກະຍັງດີແລ້ວເນາະທຸກຄົນ. ເຮົາກໍລົງມາໃກ້ຮອດທັບແລ້ວແຫຼະ. ໂອ້ ສຽງກົບກໍຮ້ອງສະໜັ່ນ. ຈ່າຍເຊນີ້ ຮິມເຊນີ້ ຄືຊິກົບຫຼາຍນະທຸກຄົນເອີຍ. ໂອ້ ສຽງກົບຮ້ອງສະໜັ່ນເລີຍບາດນີ້. ຄືວ່າໄດ້ຊ່ວງນີ້ກະ 2 ໂມງ 3 ໂມງກາງຄືນແລ້ວເນາະ ຫຼືວ່າຕີ 2 ຕີ 3 ເພາະວ່າຄືນກ່ອນຝົນຕົກນະ. ຄືນນີ້ກະຄືກົບມັນກະຮ້ອງຫາຄູ່ຫາຄຽງມັນແຫຼະ ຄືມັນກະ ມັນອອກເນາະຍາມນີ້ເນາະ. ໃກ້ຮອດລະດູການເພິ່ນແລ້ວເດ້ ເດືອນ 5 ຕໍ່ເດືອນ 6 ຮອດທັບແລ້ວທຸກຄົນເອີຍ. ຄືວ່າຫົວໜ້າເພິ່ນໄປຢາມດ່າງກະຖືກຢູ່ ແຕ່ບໍ່ຫຼາຍປານໃດເນາະ ມັນບໍ່ເປີປານໃດ. ນີ້ ໄດ້ມາປະມານນີ້ນະທຸກຄົນ ແຖວນີ້ເນາະ ກະບໍ່ຫຼາຍປານໃດ. ຊຸມນີ້ຊິເປັນປາແຫ້ງທີ່ເຮົາໝານຕອນເຊົ້າພຸ້ນນະທຸກຄົນ ເພາະວ່າມັນກຳລັງແຫ້ງກຳລັງມັງເນາະ ເອົາຫາຍ່າງລວມກັນເລີຍ. ພານມອງນີ້ຄືຊິບໍ່ທັນມາດອກທຸກຄົນ ເພາະວ່າຕອນນີ້ກະໃກ້ຊິ 3 ໂມງ ຫຼືວ່າຕີ 3 ແລ້ວເນາະ. ເພາະວ່າທີ່ເຮົາເຄີຍໄປລ່ອງເຮືອໄຕ່ຕາກະບາງເທື່ອຊອດແຈ້ງນະທຸກຄົນ ເທື່ອກະ 5 ໂມງເຊົ້າ ຫຼື 6 ໂມງເຊົ້າເນາະ ເພື່ອເພິ່ນຊິມາ. ແຕ່ວ່າລໍຖ້າທີມງານມາເບິດ ຫຼືວ່າພານມອງມາອີກທີໜຶ່ງເນາະ ເພິ່ນໄດ້ແຈ້ງພຸ້ນແຫຼະ. ເຮົາຊິສືບຕໍ່ວຽກງານເຮົາຄືເກົ່າບັດນີ້ ຄືໄປຢາມດ່າງ ແລ້ວກະຄົວປູຄົວປາແຫຼະທຸກຄົນເອີຍ. ໂອ້ຍ ແຈ້ງຫູແຈ້ງຕາແລ້ວທຸກຄົນເອີຍ. ໂອ້ ກຳລັງເລີ່ມແຈ້ງນະ ຄືພານມອງເພິ່ນກະມາແລ້ວເນາະ ເພິ່ນກະໝານຢູ່ທຸກຄົນເອີຍ. ພໍໄດ້ຢູ່ໄດ້ກິນຢູ່ ເພິ່ນໄປເນາະ ຖືວ່າເພິ່ນໝານຢູ່. ນີ້ ຫົວໜ້າທີມເຮົາກຳລັງຊອຍຢູ່ ຊິຊອຍຈຸທຸກຄົນເອີຍມື້ນີ້. ພານປ່າມາພໍດີ ມີແນວໄດ້ບໍ່ຈັກ? ເອົ້າ ມີແຫຼະ. ໂອ້ຍ ຕັບ ຊອຍຈຸ ຊອຍບ່ອນນີ້ບໍ່? ຊອຍໃສ່ໝາເພຍນຳເນາະ. ນຳໝາເພຍນຳເນາະ ແບ່ງໃສ່ໝາເພຍໜ້ອຍໜຶ່ງ. ທີ່ເຫຼືອຊອຍຈຸເບິດ ນະ. ມາເດີ ມາເດີ ພານປ່າ. ໄດ້ຫຍັງລະພານປ່າ? ນີ້ ໝານລະໄດ໋ນີ້ ໝານລະໄດ໋ນີ້. ໄດ້ແຕ່ພີ່ອ້າຍພັກມາ ໃຫ້ມັນໄດ້ຈັກຊັ້ນຫັ້ນແລ້ວ. ເອົາ ກໍພີ່ອ້າຍມັກເນາະ. ໂອ້ ທຳ 4 ຄູນ 4 ເນາະ. ໂອ້ ພັນແນ່. ຄົນຢານີ້ມັນເອີ້ນຂ້ອຍຢູ່ວັງນ້ຳໂພດເສຍ ບອກຕິດມາ. ໂອ້ຍ ມັນບໍ່ໄປຫາມັນ ຕິດມາ ໜ້າຮອດບ້ານພະຍອມ ແລ້ວເຂົາກໍ ໂອ້ຍ ຂ້ອຍວ່າຕິບະ ຕິບະ ຄື ໂອ້ຍ ມັນໝູແພງໂຕໜຶ່ງ ແຂນອັນຕັນຢູ່ເນາະ. ມັນບັກທອກໂຕໜຶ່ງບໍ່? ຫວານ ຫວານເລີຍເນາະ. ໝູແພງນະ. ມາ ເວົ້າມາ. ເອົາ ໝູແພງມາ ມາ. ນີ້ ໂອ້ ຊິ້ນສ່ວນທີ່ເຮົາຊິຈຸນະທຸກຄົນເອີຍ ມີຄົບເບິດນະໃນນີ້ເນາະ. ກິນຊອຍຈຸທຸກຄົນເອີຍ ມື້ນີ້ເຮົາຊິຈັດເຕັມຢູ່ແລ້ວມື້ນີ້ ຂອງມັກເຮົາເນາະ ຊອຍຈຸເນາະ. ອໍ ປານມອງຈັດໃຫ້ຄັກອັນນີ້ບາດນີ້ທຸກຄົນເອີຍ. ໂອ້ ໂອ້ ພານປ່າເພິ່ນກໍມາແລ້ວທຸກຄົນເອີຍ. ຖືວ່າມື້ນີ້ກໍເປັນມື້ໝານຂອງທີມງານເຮົາເນາະ. ພານມອງກໍໝານນະ ພານປ່າເພິ່ນມາ ເພິ່ນກໍໝານຄືກັນທຸກຄົນເອີຍ. ເພິ່ນໝານໝາກຫຼັງໜາມນ້ອຍເນາະ. ເພິ່ນຈັດໃຫ້ແລ້ວບາດນີ້. ແມ່ນ. ເຈົ້າໄປໝານຢູ່ໃສລະບາດນີ້ ໝາກຫຼັງໜາມນ້ອຍ? ໂອ້ ເຮັດຈັ່ງໃດຈັ່ງພໍ້ເອົາມັນ? ຂ້ອຍຫັ້ນໄປຊອກເບິ່ງກົກໝາກປາງ. ເຈົ້າຂຶ້ນຕົ້ນໄມ້ບໍ່ ຫຼືເຈົ້າໄປຕາມທາງນະພໍ່? ໄປຂຶ້ນຕົ້ນໄມ້. ໂອ້ ເຈົ້າເປັນຜູກອູ່ຕົ້ນໄມ້ເນາະ. ແມ່ນ. ພໍດີມັນເຂົ້າຕົ້ນໝາກປາງແມ່ນບໍ່? ມັນເຂົ້າປະມານເດືອນຕົກຕີ 3. ໂອ້ ປະມານ 3 ໂມງກາງຄືນເນາະ. ແມ່ນ. ແຕ່ຫົວຄ່ຳຂ້ອຍຍິງເຫັນ. ໂອ້ ບໍ່ລົ້ມ ບໍ່ຖືກບໍ່ ຍິງເຫັນ ບໍ່ຖືກ ແລ້ວ ຢ້ານມັນໝຸ່ນມັນໄກ. ໂອ້ ຄິດວ່າຊິເອົາຄາງມັນ ຫຼືວ່າຫົວມັນນີ້ແຫຼະ. ມັນພັດລອດ ມັນລອດເນາະ. ແມ່ນ. ກໍເຈົ້າ ຂ້ອຍຮູ້ແລ້ວວ່າເປັນຫຍັງກໍເຈົ້າຈັ່ງບໍ່ໝານເຫັນ. ເຈົ້າຊິໝານໝາກຫຼັງໜາມນ້ອຍ. ຊິແມ່ນເນາະ. ເພາະວ່າຕາມປົກກະຕິເຮົາໄປຄືນໜຶ່ງກະມັນໝານໄດ້ແຕ່ອັນດຽວຫັ້ນແຫຼະ. ເຮົາບໍ່ໝານຕົວໜຶ່ງກະຄືໝານຕົວໜຶ່ງເນາະ ປະມານນັ້ນ. ແມ່ນໆ ຊິປະມານນັ້ນແຫຼະເນາະ. ຖືວ່າເຮົາໝານຕົວນີ້ກະຖືວ່າໝານນະເນາະ. ເອົາ ຄັກລະທີມງານເຮົາ. ວ່າສັນຍາກຳລັງພັກລາບມາທຸກຄົນເອີຍ ເຊັດລາບເນາະ. ພາກສ່ວນທີ່ພານມອງເພິ່ນໝານມານີ້ແຫຼະ. ຄືແນວຢູ່ແນວກິນເຮົາ ຖືວ່າທີມງານເຮົາໝານທຸກຄົນເອີຍ. ນີ້ສູດເດັດມັນ. ບໍ່ ເຫັນບໍ່? ນີ້ແຫຼະເຂົາເອີ້ນວ່ານອນເພຍ ຫຼືວ່າໝາເພຍ. ບໍ່ຄົນຕິນາຍພານ? ນີ້ໝາໄວ້. ໂອ້ ຄົນ ແຕ່ວ່າມັນເຂົ້າເນື້ອເຂົ້າໜັງບໍ່? ນອນໃນຂ້າງທາງ ເຂົາຍ່າງໄປ ກິດ ອ້າວ ນີ້ ພາກສ່ວນທີ່ທີມງານເຮົາຊິມາເພຍນະທຸກຄົນ. ນອນຄົນເປ້ເນາະ. ຄືທີ່ພານມອງເພິ່ນໝານມາເນາະ. ນີ້ ໂຕນີ້ຊິທຳການມາເພຍ ໂຕນີ້ຊິທຳການລາບນະທຸກຄົນເດີ ຫຼືວ່າຍ້ອມເລັບ ຍ້ອມເລັບຫັ້ນແຫຼະເນາະ. ຂ້ອຍເອົາອອກ. ເຂົ້າສຸກແລ້ວບໍ່? ສຸກແລ້ວ. ໂອເຄ ເຂົ້າສຸກແລ້ວເລີ່ມລົງມືໄດ້ບາດນີ້ ເຮັດໄດ້ ຖ້າບໍ່ໄດ້ໄດ້ຫິວເຂົ້າ. ປຸງພ້ອມກັນເລີຍ ເອົາພ້ອມກັນເລີຍ. ຂອງເຮົາຄືເປັນຕົວນີ້ເລີຍເນາະ ຂອງເຮົາເນາະ ນາຍພານ ເວົ້າບໍ່ໄດ້ບໍ່? ເອົາ ຄົນລະເຄິ່ງ ຄົນລະເຄິ່ງ ອີ່ຫຍັງກໍໄດ້. ບັດນີ້ນາບ່າວໃນຫັ້ນ ມັນມີຕິບເຂົ້າແດ່ ມີແຕ່ຕິບເຂົ້າ ຕິບເຂົ້າແລ້ວກໍປຸງ. ຜັກຫອມກໍມີບໍ່ຫຼາຍ ຜັກຫອມກໍໄດ້. ບັດກະຖັງເຮົາ ກະຖັງຕອນນະ. ເອົາ ແບ່ງປັນກັນໃສ່ ພໍດີເບິດ. ບໍ່ມີນະ ກູວ່າຄັກເບິ່ງ. ບັດໄປເອົາເຄື່ອງ ເບິ່ງ ໃຊ້ຖົງໂຕເດ້ ເບິ່ງມາໄດ້ ໃຊ້ຖົງໂຕ ກັນວ່າເກັບມື້ຝົນຕົກຫັ້ນນະ. ແມ່ນ ຂ້ອຍນີ້ເປັນຄົນເກັບມື້ ມີຖົງຂຽວຖົງຫຍັງ. ຈັກແຊບຈະບໍ່ແຊບໄດ໋ ຄອມເມັນເອົາເດີ ຜູ້ໃດກິນ. ໂອ້ຍ ບໍ່ແຊບຢ່າວ່າກັນເດີ. ໄປກັບເອົາຫຍັງ. ອີເລິກອີ່ຫຼີ ໂອ້ ຈະເຕັມຄົກເລີຍເນາະ. ໂຕນີ້ລາບເລືອດ ໂຕນີ້ລາບເລືອດ ຫຼືວ່າລາບໜຽວຫັ້ນແຫຼະນີ້. ໂອ້ ເປັນຕາກິນຫຼາຍ. ຊີມແລ້ວບໍ່ນາຍພານ? ຍັງ ຍັງຊີມ. ພະແນກຊີມນີ້ມອບໃຫ້ຂ້ອຍດອກ ວ່າແຕ່ປຸງແລ້ວບໍ່? ໂຕນີ້ບາດນີ້ ໂຕນີ້ແຮງເປັນຕາແຊບແລ້ວໂຕນີ້. ຫອມເຕະດັງຕັບໆເລີຍ. ໃຊ່ລະ ໂຄມເຮົາ ໂຄມຂາວພາຍໃຕ້ ທຸກຢ່າງພ້ອມແລ້ວ. ໂອ້ເດ້ ໃນຫັ້ນເດ້ ວິໄປຫຼັງບ້ານໃຫ້ໝາສະແຕັກຊະ. ແນ່ ເພາະວ່າຊິເຮັດ ເຄື່ອງໃນມັນທຸກຄົນເອີຍ ເພາະວ່າຊິໃສ່ໂຕນີ້ ຕົ້ມເຄື່ອງໃນມັນ ນີ້ເອົາໂຕນີ້ ເອົາໂຕນັ້ນໃສ່ ພາກສ່ວນທີ່ພານມອງເພິ່ນວ່າມາເນາະ. ໂອ້ ປີ້ງຊະ ເອົາໂຕນີ້ໃສ່ ໂຕນີ້ມັນມາເພຍນະທຸກຄົນ ໂຕນັ້ນລາບເລືອດ ກິນນຳ ໂອ້ ຄັກ ຍອມເດັບ. ຄັກເດ້. ຍໍໝູຕົ້ມສຸກໝົດເນາະ. ໃຊ່ ດິບຄັກເດ້. ເອີ ຍໍໂຕໜຶ່ງເດ້ ຍໍນ້ອຍເດ້. ຍໍໂຕໃດອີກ ກໍໄດ້ມີໂຕດຽວ 30 ກີບນະ. 30 ພັນ ພັນເລີດເນາະ. ເອົາຍໍບັກຫຼັງນ້ຳ. ໂອ້ຍ ພໍ ພໍ ຕົກອີກແລ້ວ. ມັນຮ້ອນຫຼາຍ ກຳແໜ້ນໆໂລດນະນີ້. ວັນຫຍັງ? ອໍ ວັນຈັນ. ເພງອອກ ເອົາແມ່ນ້ຳຫວານເລີຍຊິເລາະ ເອີ ມາພີ້ເລີຍ. ນີ້ແຫຼະ ຂ້ອຍມາກັບໄອ້ຍ່າບັດນີ້ ເອົາແມ່ນ້ຳຫວານມາ. ແມ່ນໆ ມາກັບໄອ້ຍ່າ. ອໍ ມາສະບາຍໂລດ. ໂອ້ຍ ມັນແກງມັນຄືຂະໜາດກະໄດ້ຄັກໆ. ນີ້ຕື່ນມາຍາມມື້ເຊົ້າແລ້ວ ໄດ້ກິນຂອງແຊບເລີຍເນາະ. ຈົນຊິກັບເນາະ ຈັ່ງໄດ້ກິນ ຈົນຊິກັບ. ບາງທີເຮົາຊິມານອີກກໍມີໄດ໋. ແມ່ນແຫຼະ. ໂທ້ ມາວ່າຄັກອະແທ້ ໆ. ມັນວ່າມັນມີກິນແລ້ວເນາະ ເຮັດແນວໃດກໍບໍ່ແຊບເນາະ. ນີ້ ໂອ້ ນີ້ທຸກຄົນເອີຍ ກັບເຂົ້າເຮົາຫຼາຍຢ່າງນະມື້ນີ້ ໝານຄັກລະ ມີຕົ້ມ ມີໝ່ານຳນະທຸກຄົນ ມີລາບນຳເນາະ ຫຼືວ່າຍ້ອມເດັບ. ໂຕນີ້ຊອຍຈຸທຸກຄົນເອີຍ. ໄປ ພາກັນໄປກິນເຂົ້າກັບທີມງານເຮົາບາດນີ້. ສ່ວນຫຼາຍກໍ ມາທຸກຄົນເອີຍ ໄດ້ເວລາກິນເຂົ້າລະ ກິນເຂົ້າເຊົ້ານະ ພໍດີຕາເວັນກຳລັງຂຶ້ນໜ້ອຍໜຶ່ງເນາະ. ມາກິນເຂົ້ານຳກັນບາດນີ້ ອາຫານດີນະ ຖືວ່າທີມງານເຮົາໝານມື້ນີ້ເນາະ. ເອົາມາໃຫ້ເດີ ແນວກິນເຮົາ ລາບໝາເພຍເນາະທຸກຄົນ ແລ້ວກະຍ້ອມເດັບເນາະ ແລ້ວກະຊອຍຈຸທຸກຄົນເອີຍ ລາບເລືອດ. ໝາກທອງເຫຼືອງ. ໂອ້ຍ ກູກິນເຂົ້າບໍ່ແຊບແລ້ວ. ຈັບເອົາກັດອີກບາດນີ້ ເອີ ເອີ ເອົາຊອຍຈຸກ່ອນຈັກບາດນີ້. ເປັນໄດ ຢ້ານມາລອຍ. ມາທຸກຄົນ ຊອຍຈຸ ນີ້ ບໍ່ລອຍດອກ. ຄັກອີ່ຫຼີນະ ສຸດຍອດເລີຍ. ຢ່າເດີ ຢ່າເດີ. ມາ ຊອຍຈຸທຸກຄົນເອີຍ ນີ້. ເອົາບໍ່ ເອົານະ ເອົາໂລດ. ເອົາ ມາ ຜູ້ໃດແຂນສັ້ນແລ້ວມັນໃຊ້ຕົວນີ້ເດີ. ແຂນຍາວຢູ່ ແຂນສັ້ນໂພດ. ແລ້ວກໍມາທາງນັ້ນເນາະ ແລ້ວໄປວຽກເນາະ. ແມ່ນເນາະ ເປີດນີ້ ຜົມບໍ່ຄິດວ່າເຈົ້າຊິມາອັນນັ້ນ ບໍ່ຄິດວ່າເຈົ້າມາ ມາເປົ່າ. ທ່ານຢາກມາ ຢາກກິນ ຢືນພູເວົ້າຢູ່ ມາກໍໄດ້ກິນ. ອັນນີ້ຄືຕັບສຳລາເນາະ. ກິນເຂົ້າກິນນ້ຳແລ້ວ ທີມງານເຮົາກະໄດ້ແບ່ງປັນໜ້າທີ່ກັນຄືເກົ່າທຸກຄົນເອີຍ ເພາະວ່າພາກັນກິນເຂົ້າອີ່ມແລ້ວເນາະ ແລ້ວກະຄືເຮົານີ້ຮັບໜ້າທີ່ສຳແຫຼະໜັງນະ ພາກສ່ວນທີ່ພານມອງເພິ່ນໝານມາເນາະ ກັບພານໂຕ Channel ເຮົາຊິເຮັດສອງຄົນຝ່າຍໜັງນີ້ ຄືພານທ່ຽງກັບພານມອງເພິ່ນຊິເຮັດຫຼອດທຸກຄົນເອີຍ ທຳການແຜ່ຫຼອດເນາະ ແຜ່ຫຼອດເອົາຂຶ້ນຢ່າງລົງຄວັນ ຮ້ານນ້ອຍເຮົາຫັ້ນແຫຼະຄືເກົ່າ. ແລ້ວຫົວໜ້າໃຫຍ່ກັບພານຍານີ້ ກັບພານໃໝ່ ແມ່ນໄປກູ້ດ່າງນະທຸກຄົນ ຫຼືວ່າໄປຢາມດ່າງຫັ້ນແຫຼະເນາະ. ທີ ທີ່ພານມອງເພິ່ນໄປໃສ່ໄວ້ວານນີ້. ຈະຈັບເບິ່ງ ຂ້ອຍຈະເປັນຄົນແກ່ ຈະຈັບແນວນີ້ ປາຂ້າງນີ້ ຈະຈັບຂ້າງດຽວ ເອີຍ. ເປັນນາງເຂັ້ມ. ບໍ່ມີບໍ່? ບໍ່ນະ. ຄັນຫ່ຽວມັນຄືຊິເຂົ້າປ່າໂລດເນາະ ຄັນຫ່ຽວເນາະ. ໂອ້ ເດີນປ່າຢູ່ແລ້ວ. ງານຄົນຫາກິນເຮົາມີແຕ່ວ່າເວົ້າເລື່ອງເດີນປ່າແຫຼະ ສ່ວນໃຫຍ່ວ່າຊັ້ນຊະ. ຢູ່ບ້ານກະສ່ວນນ້ອຍ. ຄືພາກສ່ວນທີ່ໜັງນີ້ເຮົາສຳແຫຼະຮຽບຮ້ອຍນະທຸກຄົນເອີຍ ຄືເຮົາເຮັດກັບພານໂຕເນາະ ເພາະວ່າທີມງານເພິ່ນມອບໝາຍໜ້າທີ່ໂຕນີ້ໃຫ້ເຮົາ ຄືສຳແຫຼະໜັງແຜ່ເປັນເສັ້ນນະທຸກຄົນ. ແລ້ວເອົາໄປ ພາກສ່ວນເນື້ອມັນນະທຸກຄົນ ທີ່ພານທ່ຽງກັບພານມອງເພິ່ນໄດ້ສຳແຫຼະ ຫຼືວ່າເຮັດຫຼອດໄດ້ທຸກຄົນເອີຍ ກະຊິໄດ້ປະມານເຄິ່ງຖັງເນາະ. ນີ້ແຫຼະ ໂຕນີ້ພວກເຮົາກະຊິໄດ້ໄປໝັກ ແລ້ວກະເອົາຂຶ້ນຢ່າງລົມຄວັນອີກທີໜຶ່ງທຸກຄົນເອີຍ. ແລະ ຂຶ້ນຮ້ານນ້ອຍເຮົາພຸ້ນແຫຼະ. ສ່ວນບັກນາງນ້ຳທີ່ພານປ່າເພິ່ນໝານມານີ້ນະທຸກຄົນເອີຍ ຄືບັກນາງນ້ຳນ້ອຍເນາະ ເພິ່ນກະໄດ້ຮັບໜ້າທີ່ເອງເພິ່ນແຫຼະ ພານປ່າກັບບ່າວໂຕເນາະ ໄດ້ທຳການຖອນຂົນ ແລ້ວກະຊິໄປເຜົາ ແລ້ວກະສຳແຫຼະອີກທີໜຶ່ງເນາະ ເພາະວ່າທີມງານເຮົາຫຼາຍຄົນ ແລ້ວກະແບ່ງປັນໜ້າທີ່ກັນໄປໄດ້ທຸກຄົນເອີຍ. ເພາະວ່າເຮົາກະໄປສຳແຫຼະໜັງໄປເບິ່ງຫັ້ນເນາະ ພານທ່ຽງກັບພານມອງກະຢູ່ໃນພາກສ່ວນເຮັດຫຼອດນະທຸກຄົນເອີຍ ທີ່ພານມອງໝານມາເນາະ. ກະຄືເຮົາເວົ້າຫັ້ນແຫຼະ ທີມງານເຮົາຫຼາຍຄົນ ແບ່ງໜ້າທີ່ກັນຫຼາຍຢ່າງທຸກຄົນເອີຍ ເຮັດກັນເປັນທີມ ບໍ່ຜູ້ໃດກະຜູ້ໜຶ່ງໝານເນາະ ຄືເຮົາບໍ່ໝານກະທີມງານເຮົາໝານ ກະຖືວ່າເປັນການດີນະທຸກຄົນເອີຍ ໝານຮ່ວມກັນຄືເກົ່າ. ນີ້ເຮົາກະໝານສອງແຕ້ມນະມື້ນີ້ ໂອ້ ຖືວ່າໝານຄັກມື້ນີ້ ພານປ່າກັບພານມອງເພິ່ນໝານເນາະ. ມັນກະແຕກຢູ່ດອກ ມັນກະອາດຂຶ້ນໄກນະ ມັນບໍ່ເຫັນໄຟ. ທີມງານເຮົາທີ່ໄປຢາມດ່າງກະມານັ້ນນະທຸກຄົນເອີຍ. ນີ້ຄືຫົວໜ້າໃຫຍ່ເພິ່ນໄປກັບບ່າວສັນຍາເນາະ. ໂອ້ ເພິ່ນກະໝານຢູ່ທຸກຄົນເອີຍ. ພີ້ ເພິ່ນໝານປາໃຫຍ່ນະທຸກຄົນ. ໂອ້ ໃຫຍ່ຄັກໂຕນີ້ ປາປາກທຸກຄົນເອີຍ. ນີ້ ເພິ່ນໝານມານີ້ກະຄືວ່າຫຼາຍເຕີບນະນີ້ ພໍໄດ້ຢູ່ໄດ້ກິນຢູ່ເນາະ. ໂອ້ ພໍດີເຕັມຂຽວເລີຍນະທຸກຄົນເອີຍ. ເຖິງຊິບໍ່ຫຼາຍໂຕ ແຕ່ວ່າມັນໂຕໃຫຍ່ນະທຸກຄົນ. ໂອ້ ມີແຕ່ປາໂຕໃຫຍ່ເລີຍ. ເອົາ ຖືວ່າໝານສົມຄວນມື້ນີ້ທີມງານເຮົາ. ປາປາກ ລົງນ້ຳກະໝານນະທຸກຄົນ ຂຶ້ນໂຄກະໝານມື້ນີ້ ໝານຄູນສອງຄູນສາມເລີຍມື້ນີ້. ພາກສ່ວນຊີ້ນຫຼອດເຮົາ ຫຼືວ່າເນື້ອທີ່ພານທ່ຽງກັບພານມອງເພິ່ນຫັ່ນຫຼອດນະທຸກຄົນເອີຍ. ນີ້ກະຖືວ່າໄດ້ຫຼາຍພໍສົມຄວນເນາະ ປະມານ 150 ຕອງພຸ້ນແຫຼະນີ້. ໂອ້ ເນື້ອງາມດີນະທຸກຄົນເອີຍ. ໂອ້ ທີມງານເຮົາກະຊິທຳການໝັກນ້ຳເກືອ ແລ້ວກະເອົາຂຶ້ນຢ່າງລົມຄວັນທີໜຶ່ງອີກທຸກຄົນເອີຍ. ຂຶ້ນຮ້ານນ້ອຍພຸ້ນແຫຼະ. ນີ້ໃສມັນນີ້ ຫົວໜ້າໃຫຍ່ກະຂຶ້ນມາແລ້ວທຸກຄົນເອີຍ. ເພິ່ນໃຫ້ໝູ່ເຮົານີ້ໄປເອົາເຮືອຂຶ້ນມານະ ເພາະວ່າເຮືອນີ້ມັນຢູ່ບັງລຸ່ມຄືບັງຕິວເນາະ. ເພິ່ນໃຫ້ຍ້າຍຂຶ້ນມາບັງໂພດຄືບັງເທິງທຸກຄົນເອີຍ. ເພາະວ່າເຮົາຊິໄປໃສ່ດ່າງເບື້ອງເທິງນະ ເພາະວ່າເບື້ອງລຸ່ມມັນກະບໍ່ຄ່ອຍເປີປານໃດນະທຸກຄົນ ກະພໍໄດ້ກິນຢູ່. ແຕ່ວ່າເພິ່ນຢາກໃສ່ບັງໃຫຍ່ເນາະ ຄືບັງໂພດ ເຮົາຊິໄດ້ຍ້າຍເຮືອຂຶ້ນມາເທິງທຸກຄົນບາດນີ້. ເພາະວ່າເວົ້າສັນຍາກັບພານໄມ້ກໍຍັງຖ້າຢູ່ເຮືອຢູ່ເນາະ ເພາະວ່າການທີ່ເອົາເຮືອຂຶ້ນມາມັນຕ້ອງຫຼາຍຄົນນະທຸກຄົນ ເພາະວ່ານ້ຳມັນບົກເບິດ ເຮົາບາງເທື່ອເຮົາກໍໄດ້ຫາມ ໄດ້ວ່າໄດ້ແບກເອົານະທຸກຄົນເອີຍ. ເຮືອມັນກໍລຳໃຫຍ່ເຕີບເນາະ. ເປັນຈັ່ງໃດ ໄປຢາມດ່າງຖືກຢູ່ບໍ່? ຖືກຢູ່ ກໍບໍ່ຫຼາຍປານໃດເນາະ. ແມ່ນ ບໍ່ຫຼາຍ. ເປັນຈັ່ງໃດ ຫົວໜ້າໃຫຍ່ເພິ່ນປ່ຽນແຜນວ່າໃຫ້ເອົາເຮືອຂຶ້ນເທິງບໍ່ດຽວນີ້? ເອົາເຮືອຂຶ້ນເທິງ ເອົາໄປວັງພົດ. ອໍ ເພິ່ນຊິໄປໃສ່ວັງພົດເນາະ. ມັນບໍ່ເປັນຕາແລ້ວທາງນີ້ ທາງລຸ່ມວັງຕິວນີ້ຄືບໍ່ປານໃດນະເນາະ. ບໍ່. ເອົາ ຫົວໜ້າໃຫຍ່ວ່າໃຫ້ຍ້າຍເຮືອ ກໍຊິພາກັນຍ້າຍເຮືອແລ້ວ ທີມງານເຮົາ. ເອົາໄປຕາມລະ ເອົານີ້ແຫຼະ ເອົາໄປຕາມຮ້ານເກົ່າເຮົານີ້ແຫຼະ. ຍ່າງໂຄ້ງນີ້ໂລດ. ເອົາ ໜຶ່ງ ສອງ ສາມ ອຶບ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໄດ້ແຕ່ນັບເດ້ນີ້ ໜຶ່ງ ສອງ ສາມ ເອົາອອກແຮງບໍ່ ໜຶ່ງ ສອງ ສາມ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  ເອົາໄມ້ມາກ່ອນ ເອົາໄມ້ ໜຶ່ງ ສອງ ສາມ ມາ ສາມ ສອງ ໜຶ່ງ ມາ ໜຶ່ງ ສອງ ສາມ ມັນບໍ່ແລ້ວ ເອົາໄປສີ່ຄົນກໍໄດ້ ເຮົາເຫັນແຕ່ສີ່ຄົນວ່າຊັ້ນ ໜຶ່ງ ສອງ ສາມ ມາ ໜຶ່ງ ແລ້ວບໍ່ໄດ້ບາຍຫຍັງ ບາຍແຕ່ໂທລະສັບ ເອົາ ປີນຂຶ້ນ ເອົາ ໄປ ໄປອີກ ດຽວ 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 ວາງມືເດີ ອ້າຍນ້ອງເຮົາ ວ້າຍ ອ້າຍນ້ອງເຮົາຊ່ອຍກັນ ເອົາ ໜຶ່ງ ສອງ ສາມ ເອີ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ດຽວ ດຽວ ຈານດຽວກ່ອນ ເອົາເດີ ໜຶ່ງ ສອງ ສາມ ເອົາມາອີກ ໄມ້ ໄມ້ ໄມ້ບ້ານ ເອົາມາອີກ ອັນນີ້ ໂອ້ ເຍາະແລ່ນແລ້ວ ມາ ມາ ເອີ ເອົາ ເອົາ ຕອນມັນເຫຼືອງແລ້ວ ກໍຕອນມັນບໍ່ເຫຼືອງແລ້ວ ຈະຊິເຍາະແລ່ນຢູ່ລະ ເອົາ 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 ດັນໄປອີກນີ້ ໜຶ່ງ ສອງ ສາມ ເອີ ເ ອົາ ເອົາ ໄປ ໜຶ່ງ ໂອ້ ສອງ ສາມ ເອົາ ໜຶ່ງ ສອງ ສາມ ຊ່ຳນີ້ຈິບໆນະ ເອົາໄປຄົນດຽວກໍໄດ້ ຫັ້ນ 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 ດຶງໄດ້ບໍ່ພັນມອງ ເອີ ເອົາໄປຄົນດຽວກໍໄດ້ ມັນໄປເນາະ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ກໍລໍເພິ່ນຢູ່ ໃຫ້ວ່າງແດ່ ບາດດຽວ ມາ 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 ມາແລ້ວເດີນີ້ ເອົາ ເອົາ ເນາະ ບາດ ຮຽບຮ້ອຍ ສຳເລັດ ທີມງານເຮົາ ເອົາ ແລ້ວຮຽບຮ້ອຍທຸກຄົນເອີຍ ສຳລັບການຍ້າຍເຮືອຂອງທີມງານເຮົາເນາະ ຄືຍ້າຍມາແຕ່ວັງລຸ່ມຫັ້ນແຫຼະ ຄືວັງຕິວທຸກຄົນເອີຍ ເຮົາຊິເອົາຂຶ້ນມາວັງພົດ ຄືວັງເທິງນີ້ເນາະ ເພາະວ່າຫົວໜ້າໃຫຍ່ເພິ່ນຊິລົງດ່າງເບື້ອງເທິງນະ ມື້ແລງທຸກຄົນເອີຍ ກໍເມື່ອຍພໍສົມຄວນເນາະ ແຕ່ວ່າກໍສຳເລັດໄປດ້ວຍດີນະ ເພາະວ່າຄົນເຮົາມັນກໍຫຼາຍຄົນຊ່ອຍກັນຫັ້ນແຫຼະ ຄົນລະເຫື່ອລະແຮງ ຫຼືຄົນລະໄມ້ລະມືເນາະ ພັກຜ່ອນບັດນີ້ທຸກຄົນເອີຍ ສ່ວນພານຮຽງເພິ່ນກໍເອົາເນື້ອທີ່ພານມອງເພິ່ນຫວ່ານມາເນາະ ເອົາຂຶ້ນຮ້ານຮຽບຮ້ອຍແລ້ວນະທຸກຄົນ ເພື່ອຢ່າງນົມຄວັນເນາະ ກໍຖືວ່າໄດ້ຫຼາຍພໍສົມຄວນເຕີບນະ ນີ້ຄືເນື້ອໝາກໜາມໆໜ້ອຍທີ່ພານປ່າເພິ່ນໝານມາທຸກຄົນເອີຍ ເພິ່ນໝານມາມື້ເຊົ້ານີ້ແຫຼະໂຕໜຶ່ງ ກໍຖືວ່າໂອເຄເນາະ ຖືວ່າທີມງານເຮົາກໍໝານຫຼາຍເຕີບທຸກຄົນເອີຍ ໝານຫຼາຍຢ່າງມື້ນີ້ ໝານທັງປາ ທັງໝາກໜາມ ທັງນີ້ແຫຼະ ທີ່ພານມອງເພິ່ນໝານມາເນາະ ເຕັມສາວເລີຍນະທຸກຄົນ ໂອ້ ແຕ່ຊ້າຍຫາຂວາ ແຕ່ຂວາຫາຊ້າຍ ເປົາ ຄັກນະທຸກຄົນເອີຍ ຖືວ່າອຸດົມສົມບູນຫຼາຍເຕີບທີມງານເຮົາທ່ຽວນີ້ເນາະ ສ່ວນຫົວໜ້າທີມເຮົາກໍນັ່ງພັກຢູ່ ພັກລາບບໍ່ ຫຼືພັກຫຍັງເດ້ນີ້ເນາະ ຫົວໜ້າເອີຍ ສົ້ມ ສົ້ມ ໂອ້ ເຮັດເນາະ ສົ້ມ ຊິຫໍ່ສົ້ມເດ້ ເຮັດສົ້ມ ເຮັດຫໍ່ສົ້ມເນາະ ຄືວ່າແຫຼະ ບໍ່ໃຫ້ພາດເດ້ ຂອງແຊບເດ້ ເອີ ເລື່ອງພາຍຫໍ່ສົ້ມນີ້ສຸດກັບເຈົ້າອີກທີໜຶ່ງນະນີ້ ໂອ້ຍ ໝໍໃຫ້ວົນນຳໂລດນະ ເຮັດມາກໍຄືເວົ້າເນາະ ແຕ່ລະເທື່ອ ໂອ້ ຕີແຕ່ບໍ່ຫຼາຍນະ ຄັກນະທຸກຄົນເອີຍ. ເພິ່ນເຮັດນີ້ຖືວ່າແຊບ ກໍວ່າສຸດຍອດພຸ້ນແຫຼະ ການເຮັດສົ້ມຂອງເພິ່ນກໍດີ. ເອົາ ວຽກງານເຮົາກໍແລ້ວສຳເລັດເບິດແລ້ວນະທຸກຄົນເອີຍ. ນີ້ປາທີ່ຫົວໜ້າເຮົາໝານມາມື້ນີ້ເນາະ ກໍໄດ້ຫຼາຍຢູ່ ພໍປະມານເນາະ. ສ່ວນທີມງານເຮົາກະໄດ້ແຍກຍ້າຍກັນໄປອີກແລ້ວທຸກຄົນ. ຄືຫົວໜ້າໃຫຍ່ກັບພານມອງນີ້ ເພິ່ນພານ້ອງໝາອອກໄປຄົວເນາະ. ສ່ວນປານີ້ ບ່າວສັນຍາກັບພະຍາຈອຍເປັນຄົນແຜ່ຂຶ້ນຮ້ານນະທຸກຄົນເອີຍ ເພາະວ່າແບ່ງໜ້າທີ່ກັນໄປ. ສ່ວນເຮົາກະສາງມອງສາງລາງແຫຼະ ກັບພານປ່າກັບບ່າວໂຕຊະແນວເນາະ. ສ່ວນພານຮຽງເພິ່ນກະນີ້ແຫຼະ ທຳການພວກເຮັດຫຼອດ ພວກເນື້ອທີ່ພານມອງເພິ່ນໝານມາ. ກະຊິພໍປານນີ້ແຫຼະທຸກຄົນເອີຍ ວຽກງານເຮົາຖືວ່າສຳເລັດແລ້ວເນາະ ໃນຕອນນີ້. ແລະ ມີແຕ່ວ່າມື້ແລງເຮົາຊິມາສານຕໍ່ວຽກງານກັນໃໝ່ເນາະ. ພານມອງເພິ່ນກໍມາແລ້ວທຸກຄົນເອີຍ ກັບຫົວໜ້າໃຫຍ່ເນາະ ກໍບໍ່ໄດ້ໝານຫຍັງນະ ເພິ່ນພານ້ອງໝາໄປຄົວ ກໍຖືວ່າກໍບໍ່ໄດ້ໝານອີ່ຫຍັງພໍປານໃດເນາະ. ຍັງແຕ່ພານຮຽງກັບບ່າວສັນຍານະທຸກຄົນ ເພາະວ່າພວກເພິ່ນໄປເອົາເຜິ້ງທຸກຄົນເອີຍ ເພາະວ່າເພິ່ນເຫັນເຜິ້ງໄວ້ຕັ້ງແຕ່ມື້ກ່ອນພຸ້ນແຫຼະ ມື້ທີ່ເຮົາຢູ່ທັບກົງຫວດພຸ້ນເນາະ. ແຕ່ວ່າລໍຖ້າໝູ່ເພິ່ນມາອີກທີໜຶ່ງ. ສ່ວນຫົວໜ້າໃຫຍ່ນີ້ໄປດົງດ່າງແລ້ວທຸກຄົນເອີຍ ເພິ່ນໄປກັບພານໂຕເນາະ ແລ້ວກໍພານປ່ານຳທຸກຄົນ. ທີມງານເຮົາມາແລ້ວທຸກຄົນເອີຍ ຄືພານຮຽງກັບບ່າວສັນຍາເນາະ ທີ່ວ່າເພິ່ນໄປເອົາເຜິ້ງຫັ້ນແຫຼະ. ໂອ້ ເປັນຈັ່ງໃດ ໝານຢູ່ບໍ່? ໂອ້ ຄືຊິໝານຄັກເນາະ ເພາະວ່າຢູ່ໝູ່ເຈົ້ານີ້ໄປນີ້ຄືຊິໝານ ຄືວ່າໄປດົນເພື່ອຊິມາກໍນີ້ 10 ໂລໄດ້ ປານນັ້ນບໍ່? ເອີ ເອົາ ເບິ່ງ ໂອ້ ແມ່ນອີ່ຫຼີນີ້ຫວາ. ເບິ່ງ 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 ນີ້ນ້ຳເຜິ້ງທຸກຄົນເອີຍ. ໄດ້ ຊິເບິ່ງນ້ຳເຜິ້ງ ເຜິ້ງ ອຶບ ໂອ້ ນ້ຳເຜິ້ງອັນນີ້ທຸກຄົນ. ທີມງານເຮົາໄປເອົາເຜິ້ງນະ ເບິ່ງຫັ້ນນີ້ ຄືວ່າສັນຍາກັບພານຮຽງເນາະ. ໝານອີກແລ້ວທຸກຄົນ. ໂອ້ ມື້ນີ້ໝານເຕັມຕອງເລີຍນະທຸກຄົນ ໝານຫຼາຍຢ່າງມື້ນີ້. ໂອ້ ມື້ນີ້ຖືວ່າທີມງານເຮົານີ້ກໍໝານຄັກໝານແນ່. ໂອ້ ນ້ຳເຜິ້ງທຸກຄົນເອີຍ. ໄດ້ຈັກໂຕຄັບພໍ່ນ້ອງ? ໄດ້ລູກ ນີ້ລູກ ລູກ. ເອີ ໂທ້ ນີ້ບໍ່ລູກ? ໂອ້ ໂທ້ ໂອ້ ດັງໃຫຍ່ນະທຸກຄົນເອີຍ. ໂອ້ ດັງໃຫຍ່ ດັງໃຫຍ່ ດັງໃຫຍ່ອີ່ຫຼີເນາະ. ຫົວບໍ່ໃຫຍ່ ສອງດັງບໍ່ນີ້? ດັງດຽວ. ໂອ້ ມັນໃຫຍ່ຄັກແທ້. ປາໂທ້ ເປັນກົງກຽ ຄັກອີ່ຫຼີບາດນີ້ ທີມງານເຮົາເຮັດແລ້ວ ຫົວ ໝານຄັກໝານແນ່. ປັ້ນຫົວ ໂອ້ ຄືຊິແຊບເນາະ. ເບິ່ງ ຊີມກ່ອນ. ຊີມລູກເຜິ້ງທຸກຄົນເອີຍນີ້. ເອີ ໂທ້ ທີມງານເຮົາໝານມານີ້. ມັນຄັກອີ່ຫຼີທຸກຄົນ ບໍ່ເທົ່ານັ້ນມັນ. ໂອ້ ຄັກແລ້ວບາດນີ້. ໂອ້ ເຜິ້ງນີ້ມັນຢູ່ຕາມລະພະແນກເນາະ. ເອີ ແຕ່ລະພະແນກເດ້. ບາດນີ້ໝໍພະແນກລຳລຽງນ້ຳມາ ດູດເອົານ້ຳອອກມາແຕ່ເກສອນດອກໄມ້ອະ ໄປກັບ ໄປເຂົ້າຂະບວນການອັນຄັດແຍກອີກຕ່າງຫາກໄດ໋ ຂະບວນການອັນນັ້ນເຮັດນ້ຳອີກໄດ໋ບາດນີ້. ອັນນັ້ນແມ່ນພວກຜູ້ຍິງ ເຂົາເອີ້ນວ່າ ໄປຫາເອົາດອກໄມ້ ເອີ ເຜິ້ງຜູ້ຍິງແຫຼະບາດນີ້ ເອົາມາແບບວ່າພວກຜູ້ຊາຍນີ້ໄປຫານ້ຳມາແລ້ວໃຫ້ພວກຜູ້ຍິງແຫຼະເຮັດບາດນີ້. ກວນນີ້ແຫຼ້ວ ເຮັດຄືຂັ້ນຕອນເຮັດເຂົ້າເໝົາເຂົ້າປຸ້ນນີ້ແຫຼ້ວ ຕາມຂັ້ນຕອນຂະບວນການຂອງເພິ່ນນະ. ເພື່ອຊິມັນອອກ ມັນຊິອອກມາເປັນນ້ຳເຜິ້ງນີ້. ແມ່ນຫັ້ນລະ. ເອີ ອັນນີ້ບໍ່ແມ່ນນ້ຳເຜິ້ງເດືອນ 5 ເດ້ເນາະ ພັນຮຽງເນາະ. ບໍ່ ນ້ຳເຜິ້ງເດືອນ 4 ຈະພໍດອກມັນຈັ່ງຫາ ເດືອນ 5 ແລ້ວ. ເດືອນ 5 ເດືອນໜ້າພຸ້ນ. ນ້ຳເຜິ້ງເດືອນ 5 ນີ້ ນ້ຳມັນຊິເຂັ້ມຂຸ້ນກວ່ານີ້. ບໍ່ແມ່ນເດືອນ 5 ບໍ່ ເດືອນ ເດືອນ 4 ອັນນີ້ ເດືອນ 4 ບໍ່ ເດືອນ ນີ້ຄັນຊິນ້ຳຫຼາຍໄປຊີ້ເນາະ. ແມ່ນ ແຕ່ວ່າມັນປິດຫົວນ້ຳແນວນີ້ກໍແມ່ນຫຼາຍ. ແມ່ມັນຫັ້ນ ແມ່ມັນຕິດນະຫັ້ນ ເວລາບີບຫັ້ນ ບີບຫຼັບຕາ ພັນຮຽງ ວິດໝົດ. ບໍ່ເປັນຫຍັງ ບໍ່ເປັນຫຍັງ. ພວກນີ້ຕອດບໍ່ເປັນ ພວກນີ້ບໍ່ມີໄລ່ດອກ. ອໍ ເກັບອອກເຮັດຫຍັງຊະ? ເກັບອອກຊື່ໆ. ບໍ່ ເວລາເຮົາບີບແລ້ວ ແມ່ມັນຊິແຕກໃສ່ ມັນໝິນ. ໂອ້ ມັນໝິນແລ້ວເຮັດໃຫ້ນ້ຳເຜິ້ງເຮົາມັນບໍ່ອັນນັ້ນໄດ໋ ມັນຈັ່ງເນົ່າ. ອຸ້ຍ ປ້າ ໃຜມາຕອງກິນດູ ແມ່ທັບກຸ້ງ. ກົກຂໍ້ຍັງຊິເຜົາໄດ້ຈັ່ງໃດ? ອັນນີ້ເຮັດທຽນ ເອົາໄວ້ເຮັດທຽນ. ແພງໃດ໋ ເຜິ້ງຊື່ໆນີ້ ເຂົາຂາຍເປັນກິໂລ. ແມ່ນ. ກິໂລໜຶ່ງ 120 ບາດ. ຄັນດຽວນີ້ບໍ່? ເຜິ້ງ. ມີແຕ່ຂີ້ມັນນີ້ລະວະ? ຫຶ? ຂີ້ມັນນີ້ລະວະ? ມີແຕ່ຂີ້ມັນນີ້. ເຜີໆແພງກວ່ານ້ຳບາງທີ ເປັນບາງເຂດໃດ໋ ເປັນບາງບ່ອນ. ເອົາ ຈັບ ຈັບ ຈັບ. ຫວານຢູ່ບໍ່? ເຄັມ. ນັ້ນ. ປະເພດຕະກູນເຜິ້ງ ໜຶ່ງລະເຜິ້ງໃຫຍ່ ຄືເຜິ້ງທີ່ເຮົາເອົານີ້ ສອງລະມິ້ມ ສາມລະແມງຂີ້ສູດ ພວກນີ້ຫານ້ຳຫວານຈາກດອກໄມ້ເບິດ. ໝໍເຜິ້ງນີ້ຫາໄດ້ຫຼາຍຢູ່ກໍຈິງ ໝໍໄປຫານ້ຳເຜິ້ງຈາກດອກໄມ້ນີ້ ແຕ່ວ່າໝໍບໍ່ສາມາດເອົານ້ຳເຜິ້ງທີ່ມັນເປັນຢາຈາກດອກໄມ້ນັ້ນໄດ້. ອໍ. ບາດນີ້ໝໍມິ້ມ ໝໍມິ້ມນີ້ໂຕມັນຊິນ້ອຍກວ່າເຜິ້ງເດ້ ນີ້ ໝໍເຜິ້ງນີ້ໂຕໃຫຍ່ ໝໍເຜິ້ງ ໝໍມິ້ມນີ້ໂຕນ້ອຍກວ່າເຜິ້ງແຫຼະ ມັນສາມາດມຸດເຂົ້າໄປຢູ່ໃນເກສອນດອກໄມ້ ໄປດູດເອົາຫົວເຊື້ອ ຫຼືວ່າອັນນ້ຳຫວານທີ່ມັນເປັນຢາອອກມາໄດ້ຈາກດອກໄມ້. ແລ້ວກະເຮົາມາສັງເກດເບິ່ງນ້ຳມັນນີ້ ນ້ຳເຜິ້ງກັບນ້ຳມິ້ມນີ້ຊິແຕກຕ່າງກັນ ມິ້ມນີ້ນ້ຳມັນຊິໜຽວກວ່າ ອັນນັ້ນຄືຢາມັນ ທີ່ມັນໄດ້ມາຈາກດອກໄມ້ ມັນຊິໜຽວກວ່າ ແລ້ວກໍມີລົດຊາດແຊບຫອມ ຄືກັນກັບຂີ້ສູດຄືກັນ ຂີ້ສູດມັນກໍໂຕນ້ອຍຄືກັນ ມັນເຂົ້າໄປເອົາໄດ້ ໝໍນີ້ໄດ້ມາແຕ່ເຄິ່ງໜຶ່ງເທົ່ານັ້ນ ກໍເລີຍວ່າບໍ່ຫວານປານໃດ. ແມ່ນ ໄດ້ມາແຕ່ເຄິ່ງໜຶ່ງເທົ່ານັ້ນ ປະເພດຢາ ເຫຼືອເປັນຢາ ແຕ່ວ່າ ແລ້ວກະເວລາເຂົາມາຂາຍ ນ້ຳມິ້ມກັບນ້ຳເຜິ້ງ ມັນ ນ້ຳມິ້ມ ໝໍນ້ຳມິ້ມແພງກວ່ານ້ຳເຜິ້ງອີກເດ້. ແຕ່ວ່າມັນຫາຍາກອີກ ມິ້ມ ເຜິ້ງນີ້ມັນຫຼາຍ. ໂອ້ ແນວນັ້ນເນາະ. ແພງກວ່ານ້ຳເຜິ້ງ ແນວນັ້ນເດີ. ໃຫ້ເຈົ້າເຂົ້າໃຈແນວນັ້ນ ຈັກໜ້ອຍຊິເຂົ້າໃຈຜິດ. ທຸກຄົນນີ້ ນ້ຳເຜິ້ງນະ ທີ່ພານທ່ຽງເພິ່ນໄປເອົາກັບພານຍາເນາະ ຖືວ່າໄດ້ຫຼາຍເຕີບນະນີ້ ປະມານລິດປາຍນະ ໄດ້ຢູ່ເກືອບ 2 ລິດພຸ້ນບໍ່ຈັກ. ອໍ ເຮັດໂອ້ໂຕເອົາເດີທຸກຄົນເອີຍ. ຕົວ ເຂົາເຈົ້າໃສ່ລົດຈັກນຳ ເບນຊິນ 91. ແມ່ນ ບໍ່ເຕັມ ເຫັນບໍ່ ບ່າວສັນຍາວ່າແລ້ວບໍ່ເຕັມ. ເຕັມ. ບໍ່ເຕັມ. ເກືອບ ເກືອບ. ບໍ່ເຕັມນະ. ເຕັມ. ບໍ່ເຕັມ. ຢຸດ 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 ບໍ່ເຕັມ. ເກືອບທຸກຄົນເລີຍ. ເປັນຊ້ຳເຕັມຫັ້ນແຫຼະ. ລູກມັນເຫຍສະຖີບເລີຍ. ປັ້ນຊິຂົ້ວບາດນີ້. ຖືວ່າທີມງານເຮົາກະມາຄົບກັນເບິດແລ້ວນະທຸກຄົນເອີຍ ບໍ່ວ່າຊິພານທ່ຽງເພິ່ນກະມາແລ້ວເນາະ ບາງຢ່າງຄືເຫັນນະ ເພິ່ນມາແຕ່ເອົາເຜິ້ງທຸກຄົນ ມາຄົບກັນເບິດ ຄືວ່າວຽກງານເຮົາກະແລ້ວລຽບຮ້ອຍເບິດແລ້ວທຸກຄົນເອີຍ. ຖືວ່າມື້ນີ້ກະເປັນມື້ໝານຂອງທີມງານເຮົາອີກທີໜຶ່ງເນາະ ເພາະວ່າໝານຫຼາກຫຼາຍຄົນນະ ຄືໝານຫຼາຍຢ່າງນຳທຸກຄົນເອີຍ. ຄືພານປ່າເພິ່ນກະໝານເນາະ ພານມອງກະໝານ ຄືພານທ່ຽງເພິ່ນກະໝານນະ ເພິ່ນໄປເອົາເຜິ້ງມາໃຫ້ທຸກຄົນເອີຍ. ຄືວຽກງານເຮົາກະເສັດສົມບູນເນາະ ສຳລັບມື້ນີ້ທຸກຄົນເອີຍ. ພາກສ່ວນປາຍ່າງເຮົາກະໃກ້ຊິໄດ້ທີ່ແລ້ວທຸກຄົນເອີຍ ເລີ່ມກາມເລີ່ມມັງແລ້ວເນາະ ກັບເນື້ອສ່ວນທີ່ພານມອງເພິ່ນໝານມານະ ກັບເນື້ອໝາກໜາມນ້ອຍນຳເນາະ ພານປ່າເພິ່ນໝານມາ ຄືໝານຫຼາຍຢ່າງຢູ່ທຸກຄົນມື້ນີ້. ນີ້ກໍຄືປາແຫ້ງທີ່ທີມງານເຮົາພາກັນ ອັນນັ້ນ ຍ່າງແຫ້ງ ແລ້ວກໍເອົາໃສ່ກະທໍ້ໄວ້ເນາະທຸກຄົນ ປະມານສອງທໍ້ນະ. ໂຕນີ້ຄືເນື້ອໝາກໜາມໃຫຍ່ເນາະ ທີ່ເຮົາທັບໄດ້ມື້ກ່ອນແຫຼະ ຄືນແລກທີ່ເຮົາມາເນາະ. ໂອ້ ຖືວ່າອາຫານການກິນເຮົາກໍຫຼາຍຢ່າງທຸກຄົນເອີຍ ມີທັງປາແຫ້ງ ເນື້ອໝາກໜາມເນາະ ໂອ້ ຫຼາຍຢ່າງຫັ້ນແຫຼະ ຄືເຫັນເຕັມຮ້ານນ້ອຍເດີ. ວຽກງານເຮົາກໍແລ້ວເບິດແລ້ວນະທຸກຄົນເອີຍ ແລ້ວເບິດທຸກສິ່ງທຸກຢ່າງແລ້ວເນາະ ສຳລັບມື້ນີ້ເນາະ. ມີແຕ່ວ່າມື້ອື່ນພຸ້ນແຫຼະ ເຮົາຊິສືບຕໍ່ວຽກງານເຮົາ ຄືຫົວໜ້າໃຫຍ່ເພິ່ນກໍຍັງໄປໃສ່ດ່າງ ຫຼືໃສ່ມອງດອກ. ມີແຕ່ວ່າມື້ອື່ນພຸ້ນແຫຼະ ເຮົາຊິ ຢາມຫຼາງ ຫຼືວ່າຢາມມອງມາແລ້ວ ເຮົາຊິທຳການຄົວປູຄົວປາ ແລ້ວກະຊິຍ້າຍທັບນະທຸກຄົນ ເພາະວ່າຫົວໜ້າໃຫຍ່ເພິ່ນຊິຍ້າຍທັບລົງເມືອຖຽງນານ້ອຍເນາະ ປຶກສາກັນແລ້ວ ເພາະວ່າເຮົາຊິເລີ່ມເຄື່ອນທັບມື້ອື່ນນີ້ ໄປພັກທີ່ຖຽງນານ້ອຍອີກທີໜຶ່ງ ຫຼືວ່າບາງເທື່ອກະ ຄັນສະດວກກະແມ່ນກັບບ້ານເລີຍເນາະ ແຕ່ວ່າມື້ເຊົ້າພຸ້ນແຫຼະ ສືບຕໍ່ວຽກງານອີກທີໜຶ່ງທຸກຄົນເອີຍ. ສຳລັບຄລິບນີ້ເຮົາກໍຊິປິດໄວ້ພຽງເທົ່ານີ້ນະທຸກຄົນ ພໍ້ກັນໃໝ່ຄລິບໜ້າເນາະ. ແຕ່ວ່າກ່ອນຊິຈາກກັນກໍຢ່າລືມກົດໄລກົດແຊກົດຕິດຕາມຊ່ອງບ່າວກຸ້ງຄົນຫາກິນແດ່ນະທຸກຄົນ ເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບໃໝ່ໆຕໍ່ໄປເນາະ.